ດ້ວຍກັນຈຸດນີ້ ແລ້ວຈົນມີບັນຊີ 591040. ນີ້ຂໍ້ 10. 11 ແມ່ນລາຍຈ່າຍເງິນເດືອນ. ລາຍຈ່າຍເງິນເດືອນນີ້ມີເງິນເດືອນພວງປະຕິບັດ ແລະ ເງິນເດືອນຕາມສັນຍາເນາະ. ຊ່ວຍເບິ່ງແດ່ເນາະ 60 ເງິນເດືອນພວງປະຕິບັດງານ. 60 100 100. 60 100 100 60 100. 100 ຕົວນີ້ລະ ສັນຍາລະ ຕາມສັນຍາ 400 ຄື 700 600 600 600. ອັນນີ້ສອງຫ້ອງລາຍຮັບ ສອງຫ້ອງລາຍຈ່າຍນີ້ເນາະ ກ່ຽວກັບເງິນເດືອນ ແມ່ນ 125,500,000 ແລະ 22,500,000. 60 ແນ່ນອນຢູ່ໃນໜີ້ຕ້ອງສົ່ງ ຕ້ອງແມ່ນໜີ້ຕ້ອງສົ່ງຫ່ວງ ຫຼືວ່າບ່ວງລາຍຈ່າຍເງິນເດືອນ ເງິນນະໂຍບາຍເນາະ ແມ່ນ 4110. ຈຳນວນເງິນ 084 148 148 148 ລ້ານ. ອັນນີ້ຢູ່ໃນຂໍ້ 11. ມາຂໍ້ 12 ນີ້ແມ່ນໄດ້ຮັບການຊຳລະ ແຕ່ການຊຳລະດັ່ງກ່າວແມ່ນຊຳລະດ້ວຍເງິນຝາກທະນາຄານ. ເຮົາກໍຈົດໜີ້ບັນຊີພົວພັນ 591040 ຈົດໜີ້ບັນຊີ ບັນຊີເງິນຝາກທະນາຄານ ພ້ອມດຽວກັນນັ້ນ ບັນຊີ 4110 ກໍຖືກສະສາງເນາະ ດ້ວຍໜ່ວຍງານ 40 ຈົດໜີ້ບັນຊີ 591040. ສຳເລັດໃນເບື້ອງຕົ້ນເນາະ ໃນປຶ້ມບັນທຶກບັນຊີປະຈຳວັນທົ່ວໄປເນາະ ໃນ 12 ລາຍການທີ່ເກີດຂຶ້ນ ແລ້ວເອົາ 12 ລາຍການນີ້ ໄປບັນຊີແຍກປະເພດເລີຍ. ຄັນຜູ້ໃດເຄີຍຮຽນບັນຊີພາສາອັງກິດເນາະ ກໍແມ່ນຄືກັນ ມັນຈະແຍກປະເພດບັນຊີແຕ່ລະບັນຊີ. ເຮົາຂຽນນັບແຕ່ 10 ເລີຍມາ ມັນມີບໍ່ 10 ແຕ່ຕົວນີ້ໄປເບິ່ງລວມຮອດ ຍ້ອນຍົກມາເດີ. ເອົາ ຖ່າຍຮູບແລ້ວເນາະ. ນີ້ແຫຼະ ຢູ່ໃນຂໍ້ 9 ລົງມາແມ່ນຕົວນີ້ ໃນລາຍລວມຍອດຈຳນວນເງິນນະ ແມ່ນ 1694050. ແຕ່ບັນຊີ 11 ເນາະ ມີ 412 ນີ້ມີແຕ່ຍອດເຫຼືອເນາະ 412 ມີ 471 ມີຍອດເຫຼືອ. ຄືຍົກຕົວຢ່າງນີ້ 551 ເນາະ ບັນຊີເງິນຝາກທະນາຄານນີ້ ມີຍອດເຫຼືອຍົກມາແຕ່ ຍອດເຫຼືອຍົກມາເບື້ອງນີ້ເນາະ 10 ລ້ານ ເຮົາກໍຕີໃສ່ 10 ລ້ານ ແລ້ວເຮົາມາຊອກລາຍການເກີດຂຶ້ນວ່າຢູ່ໃນເງິນຝາກທະນາຄານນີ້ເນາະ ເງິນຝາກທະນາຄານນີ້ມີການເຄື່ອນໄຫວບໍ່? ຈະມີການເຄື່ອນໄຫວເກີດຂຶ້ນຢູ່ໃນຮັບແຊັກທະນາຄານ ຢູ່ໃນຂໍ້ທີ ຂໍ້ທີ 4 ເນາະ 150 ລ້ານ. ຄັນຮັບແຊັກທະນາຄານນີ້ ເຮົາກໍເອີ້ນວ່າໄດ້ເງິນເຂົ້າບັນຊີເງິນຝາກທະນາຄານ 150 ລ້ານ. ເຮົາມາຕີເບິ່ງນີ້ 150 ລ້ານ ແຕ່ວ່າເຮົາຕ້ອງຂຽນໃສ່ໄວ້ວ່າ ອັນນີ້ແມ່ນມາຈາກລາຍການທີ 4. ຢ່າງໜ້ອຍມັນຜິດມາແລ້ວ ເຮົາຈະໄປຊອກຍາກ ເອົາມາຈາກລາຍການ. ບັດນີ້ຄືຢູ່ໃນລາຍການທີ 12 ເນາະ ໄດ້ຈ່າຍຊຳລະລາຍຈ່າຍເງິນເດືອນ ເທົ່າໃດຈຳນວນເງິນຊຳລະລາຍຈ່າຍເງິນເດືອນ? 148 ລ້ານ. ເຮົາມາເບິ່ງຢູ່ໃນ 551 ນີ້ເນາະ ເຮົາມາເບິ່ງລາຍການເກີດຂຶ້ນກັບອັນນ່າ ຍອດຍົກມານີ້ເນາະ ແລະ ຖືວ່າມີລາຍການເກີດຂຶ້ນຢູ່ໃນສອງລາຍການ ແລະ ຍອດຍົກມານີ້ 10 ລ້ານ. ສະນັ້ນເຮົາກໍມາບວກລວມ ອັນນີ້ວິທີນະ ວິທີຂອງການລົງບັນຊີໃຫຍ່ແຍກປະເພດ ເອົາບວກລວມເບື້ອງນີ້ມີ 160 ລ້ານ 160 ລ້ານ ເບື້ອງນີ້ມີ 148 ລ້ານ. ຊັ້ນຍອດເຫຼືອແມ່ນເຫຼືອເທົ່າໃດ? ເຮົາເອົາ 160 ລ້ານລົບໃຫ້ 140 ລ້ານ ມັນຈະເຫຼືອຢູ່ 12 ລ້ານເບື້ອງນີ້ເນາະ ມີຍອດເຫຼືອ 12 ລ້ານເບື້ອງນີ້ ແຕ່ວ່າຍອດເຫຼືອນີ້ ຫຼັກການຂອງບັນຊີນະເນາະ ຍອດເຫຼືອນີ້ເຮົາຈະຈົດມີ ອັນນີ້ແມ່ນຢູ່ໃນບັນຊີ 51 ນະ 55 551 ເນາະ ຫຼືວ່າບັນຊີເງິນຝາກທະນາຄານເລີຍ. ອັນນີ້ຍົກໃຫ້ຕົວຢ່າງໃຫ້ເບິ່ງໃນຕົວຢ່າງນີ້ ຄືບັນຊີ 412 41 200 200 ເປັນບັນຊີເບື້ອງໜີ້ ຫຼືວ່າຍອດເຫຼືອຂອງໜີ້ຕ້ອງສົ່ງປີເກົ່າມັນ 20 ລ້ານ ເບື້ອງໜີ້. 1 ເບື້ອງນີ້ 2 ລ້ານ. 472 2 ລ້ານ. ຈຳພວກນີ້ແມ່ນໃນການເຄື່ອນໄຫວນີ້ມີບໍ່? ມີການເກີດຂຶ້ນບໍ່? 471 472 ໃນ 12 ຂໍ້ເຮົາອັນນັ້ນມານີ້ມີບໍ່? ຖ້າວ່າບໍ່ມີລາຍການເກີດຂຶ້ນ ເຮົາກໍຈະມີແຕ່ຍອດຍົກມາ. ເວລາລົງຫັ້ນ ຖ້າວ່າຍອດຍົກມາ ເຮົາຂີດກ້ອງໄວ້ເດີ ໃຫ້ຮູ້ວ່ານີ້ເປັນຍອດຍົກມາ ແລະກະລາຍການເກີດຂຶ້ນ ເຮົາຕ້ອງໃສ່ລາຍການ ໃສ່ຕົວເລກອັນນັ້ນ ໃນເລກຂອງຂໍ້ເນາະ ຫຼືວ່າລາຍການເກີດຂຶ້ນ. ແລະບັນຊີອື່ນໆຄືກັນ ເຮົາກໍໄປຊອກຕາມລາຍການເກີດຂຶ້ນຢູ່ໃນປຶ້ມບັນຊີປະຈຳວັນທົ່ວໄປໃສ່. ອັນນີ້ແມ່ນຍົກຕົວຢ່າງໃຫ້ເບິ່ງຢູ່ໃນ ໜຶ່ງ ສອງ ສາມ ສີ່ ຫ້າ ຫົກບັນຊີ ຫົກບັນຊີ ຍົກຕົວຢ່າງໃຫ້ເບິ່ງ ແລ້ວໄປສືບຕໍ່ໃນທຸກໆບັນຊີທີ່ຂີດໄວ້ນີ້. ອັນນີ້ຢູ່ໃນໃບບັນຊີແຍກປະເພດ ບັນຊີແຍກປະເພດ. ແລ້ວຈາກເຮົາໄດ້ບັນຊີແຍກປະເພດແລ້ວ ເຮົາຈະລົງບັນຊີ ລົງໃບດຸ່ນດ່ຽງ ໃບດຸ່ນດ່ຽງກ່ອນການກວດນັບ. ໃບດຸ່ນດ່ຽງກ່ອນການກວດນັບນີ້ເຮົາເບິ່ງມັນມີ ເຊິ່ງໃນໂຕນີ້ນີ້ ຖ້າເຮົາໄປລົງຢູ່ໃນ Excel ນະເນາະ ຍອດເຫຼືອທ້າຍນີ້ ຂ້າພະເຈົ້າໄດ້ຕັ້ງສູດໄວ້ຢູ່ໃນນີ້ແລ້ວເນາະ ມີແຕ່ເຮົາໄປຕີໃສ່ຢູ່ໃນວ່າໃນເລກບັນຊີໃດ. ຍົກຕົວຢ່າງຄື 200 100 ນີ້ເນາະ ມັນຢູ່ໃນເບື້ອງຍອດຍົກມາເນາະ ຍອດຍົກມາຢູ່ໃນເບື້ອງນີ້ ຍອດຍົກມາໃນເບື້ອງນີ້ 200 200 20 ລ້ານ ມັນກໍຈະເຫຼືອທ້າຍ 20 ລ້ານ ເພາະວ່າໃນການເຄື່ອນໄຫວນີ້ເຮົາບໍ່ມີເນາະ ບັນຊີນີ້ເນາະ. ຄືເຮົາມາເບິ່ງເບື້ອງນີ້ 551 ເມື່ອກີ້ນີ້ຂ້າພະເຈົ້າອັນນັ້ນລົງໃຫ້ເບິ່ງເນາະ 551 ນີ້ຍອດຍົກມານີ້ເທົ່າໃດ? 10 ລ້ານ ເບື້ອງນີ້ 10 ລ້ານເນາະ ເບື້ອງນີ້ ແຕ່ວ່າລາຍການເຄື່ອນໄຫວນີ້ເກີດຂຶ້ນສອງເບື້ອງເດ້ ຢູ່ໃນຂໍ້ທີ 4 ເຮົາຮັບເບື້ອງນີ້ 150 ລ້ານ 150 ລ້ານ ແຕ່ເບື້ອງນີ້ທີ່ວ່າເຮົາຈ່າຍຊຳລະ 148 ລ້ານ ມັນກໍຈະເຫຼືອ ຍອດເຫຼືອທ້າຍ 12 ລ້ານ. ອັນນີ້ຄືຢູ່ໃນໃບດຸ່ນດ່ຽງ. ແລະທຸກໆບັນຊີນີ້ເຮົາກໍເອົາຈາກບັນຊີແຍກປະເພດນີ້ມາເຂົ້າ. ອັນນີ້ຈະອະທິບາຍໃຫ້ແຕ່ລະປຶ້ມກ່ອນເນາະ. ອັນນີ້ຍົກຕົວຢ່າງໃຫ້ໃນປຶ້ມນີ້ ປຶ້ມໃບດຸ່ນດ່ຽງກ່ອນການກວດນັບ. ບັດນີ້ໃນການປັບປຸງ ຫຼັງຈາກເຮົາໄດ້ໃບດຸ່ນດ່ຽງ ເຮົາໄດ້ໃບດຸ່ນດ່ຽງແລ້ວ ເຮົາມາສ້າງລາຍການປັບປຸງ ປຶ້ມປັບປຸງເນາະ. ໜຶ່ງແມ່ນເຮົາຈະປັບປຸງຄືລາຍຮັບ ລາຍຮັບແມ່ນເຮົາຈະໂອນລາຍຮັບຈາກເບື້ອງນີ້ໄປເຂົ້າເບື້ອງນີ້ຂອງ 141 ນີ້ແຫຼະເນາະ. ຊັ້ນໃນຈຳນວນເງິນທຸກຫ່ວງລາຍຮັບເຮົານີ້ນະ ເຮົາມາຕີໃສ່ເບື້ອງນີ້ ຕີໃສ່ເບື້ອງນີ້ ຳນວນເງິນເທົ່າໃດຫັ້ນ ຈະມາຈົດເບື້ອງມີຂອງ 141. ອັນນີ້ນີ້ມັນຫຼາຍຕົວເລກເນາະ ຢາກໃຫ້ໄປເອົາເຂົ້າຕາມ ທີ່ຈິງໄດ້ລຽງໄວ້ໝົດແຫຼະ ວ່າຢູ່ໃນແຕ່ລະຕົວເລກ ແລະ ມາລາຍຈ່າຍ ເບື້ອງໜີ້ຂອງ 141 ແລະ ເບື້ອງມີຂອງປະເພດ 6 ຄືເຮົາເຫັນຢູ່ໃນໝວດບັນຊີເດ້ ລາຍຮັບ ລາຍຈ່າຍເນາະ. ລາຍຮັບມັນຈະເຄື່ອນໄຫວເບື້ອງໜີ້ນີ້ໃນເວລາທ້າຍປີ ໃນມື້ສະສາງນີ້ແຫຼະ ແລ້ວລາຍຈ່າຍມັນຈະເຄື່ອນໄຫວເບື້ອງໜີ້ກັບມື້ສະສາງນີ້ແຫຼະ ທີ່ວ່າເຄື່ອນໄຫວ. ອັນນີ້ແມ່ນລາຍການປັບປຸງ. ໃນການປັບປຸງ ຈາກການປັບປຸງແລ້ວແມ່ນມາໃບດຸ່ນດ່ຽງໃບ ໃບດຸ່ນດ່ຽງໃບນີ້ເຮົາກໍຈະນຳເຂົ້າ ນຳບັນຊີທີ່ມາເຂົ້ານີ້ເນາະ ຄືແຕ່ລະບັນຊີ ຍອດເຫຼືອທ້າຍເນາະ ອັນນີ້ໃຫ້ຂຽນເປັນຫຼັກການໄວ້ເດີ ຍອດເຫຼືອທ້າຍຂອງໃບດຸ່ນດ່ຽງໜຶ່ງນະ ໃບດຸ່ນດ່ຽງກ່ອນການກວດນັບນະ ລະແມ່ນເປັນຍອດຍົກມາຂອງໃບດຸ່ນດ່ຽງຫຼັງການກວດນັບ ແມ່ນຕົວເລກຕົວດຽວກັນນັ້ນແຫຼະ. ຍອດເຫຼືອທ້າຍຂອງໃບດຸ່ນດ່ຽງກ່ອນການກວດນັບນັ້ນເນາະ ມາເປັນຍອດຍົກມາຂອງໃບດຸ່ນດ່ຽງຫຼັງການກວດນັບ. ແລ້ວໃນລາຍການເກີດຂຶ້ນນີ້ນະ ລະເທົ່າກັບອັນນ່າລາຍການປັບປຸງນີ້ ແມ່ນລາຍການປັບປຸງນີ້ເນາະ ລາຍການເກີດຂຶ້ນ. ຈາກນັ້ນລະແມ່ນຍອດເຫຼືອທ້າຍລະແມ່ນຍອດຍົກມາກັບລາຍການປັບປຸງນີ້ບວກລົບກັນອອກມາເດ້ເນາະ ຈະເປັນຍອດເຫຼືອທ້າຍ. ອັນນີ້ແມ່ນຫຼັກການ. ຖ້າວ່າເຮົາໄປເບິ່ງໃສ່ກັນ ຄືອັນຍອດຍົກມານີ້ຕົວເລກ ນ ກ. ບາດນີ້ ຂ. ຂ. ນີ້ແມ່ນພາສີ ພາສີຂາອອກຂາເຂົ້າເນາະ ຢູ່ໃນພາສີ